ຈິດໃຈເດ້ ເຮືອນກໍບໍ່ມີຫຍັງ. ເຮືອນອັນນີ້ນີ້ປຸກແຕ່ເຫິງແລ້ວບໍ່ນີ້ ຂໍຖາມແດ່ ແຕ່ເຫິງແລ້ວບໍ່ລະ? ດຸນເຊັກໝໍຊິນີ້ດົກນີ້ ລະວ່າກາຍແລ້ວ 10 ປີ. ຫຼັງນີ້ໄດ໋. ສັງກະສີກໍໄປເບິດແລ້ວເນາະ. ແມ່ນ ຄັນມ້າງກໍມ້າງເບິດເຮືອນນີ້ແຫຼະ. ມ້າງເບິດແລ້ວກໍ ຖ້າວ່າເອົາຊຸດເກົ່າຕໍ່ເຕີມນີ້ກໍຊົງຊິບໍ່ໄດ້ດອກເນາະ. ບໍ່ໄດ້ ເພາະວ່າມັນດົນແລ້ວເດ້. ໄມ້ກໍມັນຢາກແນວໃດ ມັນຢາກ ທາງນ້ອງແນັດນີ້ ທາງອັນຄອບຄົວເຂົາເຈົ້າແບບ ທີ່ຜ່ານມາເຈົ້າເຫັນນີ້ເປັນຈັ່ງໃດ ຄອບຄົວເຂົາເຈົ້າ ເລົ່າໃຫ້ອ້າຍຟັງແດ່ ເລື່ອງລາວຫັ້ນນະ. ເລື່ອງລາວບໍ? ໂອ້ ກໍຄືວ່າຫັ້ນແຫຼະ ແບບບໍ່ໄດ້ມີຫຍັງເລີຍ ແບບ ພີ່ນ້ອງເນາະ ເປີດພາບ ເປີດມຸມກ້ອງມາພົບມາເຈີກັນອີກຄືເກົ່າເດີເນາະ ຢູ່ທີ່ບ້ານອາດອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ກະມີຢູ່ເຂດທີ່ເຮົາຕິດຕາມມາເມື່ອວານນີ້ເນາະ ມາກັບທາງອາເຈືອງ ແລະມາມື້ນີ້ກະພໍດີໄດ້ຄຳຕອບຈາກທາງພໍ່ໃຈດີເນາະ ພີ່ນ້ອງເນາະ ທາງພໍ່ຄຳເນາະ ພີ່ນ້ອງເອີຍ ທາງພໍ່ຄຳດີ ເພິ່ນວ່າຈະຊົດຊ່ອຍເຂດຂອງທາງນ້ອງດາລານີ້ແຫຼະ ພີ່ນ້ອງເນາະ ວ່າຊິມ້າງຕໍ່ເຕີມ ແຕ່ວ່າມັນກະ ໂອ້ຍ ພີ່ນ້ອງເອີຍ ບ້ານເຮືອນຊານນີ້ມັນໜັກແຮງແລ້ວ ພີ່ນ້ອງເນາະ. ທາງພໍ່ກັບແມ່ເພິ່ນກໍວ່າຈະຊົດຊ່ອຍ ຊ່ອຍກໍແຕ່ແບບວ່າແບບບໍ່ໄດ້ເຮັດແບບຫຼູຫຼາຫຍັງມາກມາຍດອກ ພີ່ນ້ອງເອີຍ ສ່ຳທີ່ເຮົາຢູ່ໄດ້ເນາະ ກໍບໍ່ໄດ້ເຮັດແບບທີ່ຈະດີທີ່ຜ່ານມາເນາະ ພີ່ນ້ອງເນາະ ແບບໃຊ້ຜ້າກະຈາດ ຫຼືວ່າໃຊ້ງົບປະຢັດເນາະ ຕາມທີ່ທາງພໍ່ເພິ່ນແຈ້ງມາເນາະ ພີ່ນ້ອງເນາະ. ເອົາ ມື້ນີ້ເຮົາກະເຂົ້າມາກະມີຂ່າວດີ ຖືວ່າເປັນຂ່າວໃຫຍ່ທາງຄອບຄົວຂອງທາງນ້ອງໆເພິ່ນ ແລ້ວກະທີ່ພີ່ນ້ອງ FC ເຮົາທີ່ຕິດຕາມ ລໍລຸ້ນລໍຊົມວ່າຢາກໃຫ້ທາງຄອບຄົວຂອງທາງນ້ອງໆເພິ່ນນີ້ໄດ້ເຮືອນຫຼັງໃໝ່ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ເອົາ ຈົບຈາກເລື່ອງຫ້ອງນ້ຳຂອງທາງອາເຈືອງ ແລ້ວກະທາງນ້ອງຮັງເນາະ ພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງ FC ເຮົາ ຫວນຕາມມາຢູ່ທີ່ເຂດຂອງທາງນ້ອງດາລາ ບັດນີ້ພີ່ນ້ອງເນາະ. ຕິດຕາມເບິ່ງຜົນງານນຳກັນເນາະ ພີ່ນ້ອງເນາະ ວ່າຊິໄປຮອດໃສແດ່ເນາະ. ອັນນີ້ກະທາງພໍ່ກັບແມ່ເພິ່ນກະຝາກຄຳຖາມມາ ກະເຮັດໄປຕາມຂັ້ນຕອນເນາະ ເຮັດໄປຕາມງົບວ່າຊັ້ນ ພີ່ນ້ອງເນາະ. ເອົາ ກະມີຫຍັງເພີ່ມເຕີມຈັ່ງໃດ ດຽວເຮົາໄປພູດໄປຄຸຍນຳກັນຢູ່ໃນຄລິບພຸ້ນແຫຼະ ພີ່ນ້ອງ ພ້ອມໄປແຈ້ງທາງຄອບຄົວເພິ່ນເນາະ ພີ່ນ້ອງເນາະ. ເພາະວ່າທາງພໍ່ກັບແມ່ເພິ່ນຢູ່ທາງຕ່າງປະເທດ ເພິ່ນກະອະນຸມັດແລ້ວເນາະ ພີ່ນ້ອງເນາະ. ຕອນນີ້ມາຈອດຢູ່ຂ້າງເຮືອນຂອງທາງນ້ອງງານເນາະ ເປັນໝູ່ຂອງທາງນ້ອງດາລາຫັ້ນແຫຼະ ພີ່ນ້ອງເນາະ. ອາດຊິໄດ້ໃຫ້ທາງນ້ອງໆເພິ່ນເປັນລ່າມໃຫ້ນະ ພີ່ນ້ອງເນາະ ເພາະວ່າພູດຄຸຍກັບທາງຄອບຄົວຂອງທາງນ້ອງເພິ່ນນີ້ ໂອ້ຍ ພີ່ນ້ອງ ຍາກຢູ່ເນາະ ເພາະວ່າທາງເພິ່ນນີ້ເວົ້າແບບພາສາລາວເຮົາບໍ່ຄ່ອຍໄດ້ເນາະ. ເອົາຫັ້ນແຫຼະ ພີ່ນ້ອງ ໃຜກໍແລ້ວແຕ່ເນາະ ພີ່ນ້ອງເນາະ ຂໍໃຫ້ເພິ່ງພາອາໄສນຳກັນເນາະ ໃຫ້ງານລຸລ່ວງໄປດ້ວຍດີເນາະ. ເອົາ ດຽວເຮົາໄປພູດໄປຄຸຍໄປເບິ່ງນຳກັນເນາະ ພີ່ນ້ອງເນາະ. ເນາະ ອັນນີ້ບ້ານເຮືອນຊານຂອງທາງເອື້ອຍເນາະ ຄັນຊິເວົ້າເອື້ອຍຂອງທາງແມ່ຂອງທາງນ້ອງດາລາ ຫຼືວ່າເປັນປ້າຫັ້ນແຫຼະ ພີ່ນ້ອງເນາະ ທີ່ເຮົາພູດຄຸຍນຳກັນມື້ນັ້ນ ເຮືອນຊານລານແປ້ນນີ້ແຫຼະ ພີ່ນ້ອງເນາະ. ມື້ນີ້ໜ້າຈະຢູ່ພ້ອມໜ້າພ້ອມຕາກັນຢູ່ດອກເນາະ ກີ້ນີ້ຍ່າງໄປຖາມ ກະຖືວ່າຢູ່ໆ ແຕ່ວ່າທາງອ້າຍເອື້ອຍນ້ອງຫັ້ນນະຈະບໍ່ໄດ້ຢູ່ເນາະ. ແຕ່ວ່າທາງແມ່ ແລ້ວກະທາງລູກນີ້ໜ້າຈະຢູ່ຢູ່ເນາະ ພີ່ນ້ອງເນາະ. ໂອ້ຍ ເອົາ ຂໍຈອດລົດໜ່ອຍເດີແມ່ເດີ. ເນາະ ລາວຢູ່ຢູ່ດອກມື້ນີ້ເນາະ. ໂດຍໆ ເອົາ ດຽວອັນ ທາງນ້ອງງານ ດຽວຊິຫາດ່າມກ່ອນມື້ນີ້ ພີ່ນ້ອງເອີຍເນາະ. ຜູ້ນີ້ລູກບໍ່? ອໍ ໂດຍໆ ເອົາ ສະບາຍດີຫຼ້າເດີ. ໂດຍໆ ອັນທາງນ້ອງງານກໍເປັນພີ່ນ້ອງກັນບໍ່? ໂດຍ ເປັນ ອັນເຈົ້ານະເປັນຍາດກັນບໍ່ກັບທາງນ້ອງອັນນີ້? ບໍ່ ຄົນໃນບ້ານນີ້ ຢູ່ບ້ານດຽວກັນ. ເອົາ ເປັນຄົນບ້ານໃສ ເຮືອນເຈົ້າຢູ່ໃສຊັ້ນ? ນີ້ແຫຼະເຮືອນຂ້ອຍ. ເອົາ ບໍ່ໄດ້ແມ່ນລູກເຈົ້າບໍ່ຊັ້ນ? ແມ່ນລູກເຮົາໝົດ. ຫັ້ນ. ກໍເປັນກັນຍາດກັນວ່າກັບຜູ້ນັ້ນບໍ່? ແມ່ນ ແບບວ່າຍາດແບບນັບເປັນພີ່ເປັນນ້ອງ ແບບຢູ່ບ້ານດຽວກັນ. ອໍ ເປັນແບບວ່າຍາດພີ່ພີ່ນ້ອງຄົນບ້ານດຽວກັນເນາະ. ໄປຫວຽດນາມ ແບບວ່າແບບແນວໃດເຂົາເອີ້ນ ຢູ່ເປັນກຸ່ມຫັ້ນນະ ເຂົາຢູ່ກຸ່ມຂ້ອຍຫັ້ນນະ ຄັນວ່າມີວຽກງານກະອີ່ພໍ່ຂ້ອຍແບບຕາງໜ້າແບບໄປ ເປັນຄົນຕາງໜ້າ ເປັນຄົນດູແລໃນຄອບຄົວປະມານນີ້ເນາະ. ແມ່ນ. ອໍ ເອົາ ສະດຽວຊິລົບກວນທາງນ້ອງເພິ່ນແຫຼະພີ່ນ້ອງ ເພາະເວົ້າລາວໄດ້ແດ່ຈັກໜ້ອຍເນາະ ເພາະທາງຄອບຄົວເຂົາເຈົ້ານີ້ ບາງເທື່ອນີ້ກໍຢ້ານເຂົາເຈົ້າບໍ່ເຂົ້າໃຈນະ ເພາະມື້ນີ້ຊິມາແຈ້ງເລື່ອງທາງກ່ຽວກັບເຮືອນທາງຄອບຄົວເຂົາເຈົ້າແດ່ເນາະ. ໄປຊະນ້ອງ ດຽວອັນພາອ້າຍໄປເບິ່ງແດ່ເນາະ. ຢູ່ບໍ່? ບໍ່ແມ່ນລາວໄປຫາກິນແລ້ວບໍ່ຈັກ? ລາວຢູ່ເຮືອນ. ໂອ້ຍ ນອນແຫຼະທາງນັ້ນເນາະ ເປັນຈັ່ງໃດນະ ເມື່ອຍແຫຼະ ສະຫຼົບແຫຼະ. ໂອ້ ຜູ້ພີ່ນ້ອງເອີຍເນາະ. ລະວັງແຕ່ຊານນີ້ແຫຼະນີ້ ຄ່ອຍຂຶ້ນໄດ໋ນີ້ ຕຶ້ມໂລດໄດ໋ເນາະ. ໂອ້ ເນາະ ພີ່ນ້ອງເອີຍ ປັດກວາດສະອາດສະອ້ານຢູ່ ມາມື້ນີ້ເນາະ ໃຄຢູ່ ມື້ວານນີ້ຢາກນີ້ແດ່ຈັກໜ້ອຍເນາະ. ຢູ່ບໍ່? ໄປ ດຽວເຈົ້າເຂົ້າໄປກ່ອນກໍໄດ້. ໂອ້ ລະວັງນີ້ນີ້. ອ້າວ ເນາະ ເອົາ ພໍ້ກັນອີກເຮົາມື້ນີ້ເນາະ. ອັນນັ່ງໃກ້ໆກັນແດ່ ລູກກັບແມ່ນັ່ງລຽງໆກັນແດ່. ໂດຍໆ ບໍ່ຊຽງລືມຖາມໄດ້ ອັນຊື່ແນວໃດກໍເຈົ້ານະ? ຊື່ແນັດ. ຊື່ນ້ອງແນັດບໍ່? ໂດຍ. ໂດຍໆ ອັນນີ້ໄມອັນນີ້ກໍໄດ້ ຈັບເຂົ້າມາໃກ້ໆອັນນີ້ກໍໄດ້ ຍັງມາໄມອັນນີ້ ເປັນຕາງໜ້າແລ້ວນີ້ພີ່ນ້ອງເອີຍ ມື້ນີ້ ປ້າເນາະ. ເອົາ ກະສະບາຍດີທັງພີ່ນ້ອງກ່ອນເນາະ. ເອົາ ສະບາຍດີ. ສະບາຍດີ. ໂດຍ ເອົາເນາະ. ໂອ້ ເປັນຈັ່ງໃດ ຝັນດີຢູ່ບໍ່ ນອນມື້ຄືນ? ຢາກເວົ້າເອົາໂດຍສະໄດໄດ໋. ບໍ່ລະວະ. ບໍ່ຝັນດີເລີຍ. ແມ່ນ. ໂອ້ຍ ມື້ນີ້ບໍ່ໄດ້ໄປຫາກິນຫຍັງບໍ່ມື້ນີ້? ແຕ່ມັນໄປຊ່ວຍຈ້າງຫັ້ນນະ. ລາວວ່າໄປຮັບຈ້າງກົນມັນ. ມື້ນີ້ບໍ່? ເອີ. ໂອ້ ຢູ່ໃສອັນນັ້ນນະ? ໄປເຮັດຮັບຈ້າງຢູ່ໃສນະ? ໄປຮັບຈ້າງຢູ່ໃສ ວ່າໄກບໍ່? ໃນບ້ານນີ້ ນີ້ເຮືອນໂຕນີ້ ເຮືອນຫຼັງຜູ້ນອນກີ້ນີ້ຫັ້ນ. ເອີ ຈ້າງພໍໄດ້ເງິນເນາະ. ວັນເທົ່າໃດເກາະເພິ່ນຈ້າງ? ວັນລະແສນ. ວັນລະແສນ. ເອົາເນາະ ເຮັດວຽກເຮັດງານ ຄັນບໍ່ເຮັດກໍບໍ່ໄດ້ກິນເນາະ. ເອົາ ດຽວບັດນີ້ອັນ ອ້າຍອັນຊິແນະນຳໃຫ້ເລົ່າໃຫ້ເນາະ ເປັນພາສາລາວອັນກໍໄດ້ເດີ ທາງເທິງຫັ້ນແຫຼະ ວ່າພໍດີວ່າອ້າຍເຂົ້າມາແລ້ວຊິມາແຈ້ງເລື່ອງສຳລັບທາງເຮັດເຮືອນໃຫ້ໃໝ່. ໂນປາຕາອັນຍາດົກ. ລາວດີໃຈຢູ່ບໍ່? ນີ້ອ່ານຕະເບີນ. ດີໃຈແລ້ວວະ. ບໍ່ ທາງຜູ້ເປັນແມ່ນີ້ແຫຼະ. ເມື່ອຍ. ເອົາໂອ້ຍ. ຮະ ແມ່ນບໍ່? ດີໃຈແມ່ນບໍ່ເອື້ອຍ? ເອີ. ເອີ ວ່າຊັ້ນ. ໂອ້ຍເນາະ. ດີໃຈເດ້ ເຮືອນກໍບໍ່ມີເນາະ. ເຮືອນອັນນີ້ນີ້ປຸກແຕ່ເຫິງນະບໍ່? ນີ້ຂໍຖາມແດ່ ແຕ່ເຫິງນະບໍ່ລະ? ດຸນຈັກໝໍຊິນີ້ດົກນີ້ ລະວ່າກາຍແລ້ວ 10 ປີ. ຫຼັງນີ້ໄດ໋. ອໍ ຕັ້ງແຕ່ທາງນ້ອງເພິ່ນນີ້ຍັງຜູ້ນ້ອຍໆຢູ່ອັນນີ້ເນາະ. ແມ່ນ ແມ່ນ. ມັນກະເຊມັນລົ້ມເບິດແຫຼະເນາະ. ເບິດລົມເລີຍ. ລະວ່າມັນຮົ່ວເບິດ ຄັນວ່າເວລາຝົນຕົກລະມັນມີນ້ຳແບບ ນ້ຳອັນນັ້ນປຽກເບິດເຮືອນ. ຝົນຢາດລົງຫັ້ນບໍ່? ແມ່ນ. ເນາະ ບັດນີ້ກໍຈະໄດ້ເຮືອນຫຼັງໃໝ່ບັດນີ້ເດີ ດຽວມາແຈ້ງເລີຍເນາະ. ໂດຍ ເອົາແບບນີ້ເລີຍ ເພາະວ່າຕອນທີແລກມານະ ວ່າຊິຕໍ່ເຕີມປ່ຽນຊານໃຫ້ໃໝ່ ບັດມາເບິ່ງເຮືອນ ມັນໜັກກວ່າເນາະ. ແມ່ນ. ເອົາເຮັດເຮືອນໃຫ້ພວກ ຢາກເຮັດແບບວ່າຕໍ່ເຕີມ ມັນກໍກະເທີນແລ້ວແບບນັ້ນ. ກະເທີນ ແລ້ວກໍຄັນວ່າເຮັດຊານດີ ບັດເຮືອນບັດຊິລົ້ມຫັ້ນນະເນາະ. ແມ່ນ. ກໍເລີຍທາງຜູ້ໃຫຍ່ເພິ່ນໄດ້ວ່າໃຫ້ ເຮັດເຮືອນໃຫ້ໃໝ່ເລີຍ ແຕ່ວ່າກໍຊິບໍ່ເຮັດໃຫຍ່ນະ ພໍໄດ້ຢູ່ ແຕ່ວ່າຂໍໃຫ້ດີກວ່ານີ້ຫັ້ນນະເນາະ. ແມ່ນ ພໍໄດ້ຢູ່ແບບ ເວລາຝົນຕົກກໍບໍ່ໄດ້ລຳບາກຫັ້ນນະ ອັນນີ້ຝົນຕົກກໍລຳບາກເດ້. ຢ້ານແຕ່ມັນລົ້ມຫັ້ນແຫຼະ ບໍ່ຊຽງຄິດວ່າທາງຫຼັງ ມັນເຄີຍ ເວລາລົມມານີ້ ມັນເຄີຍລັ່ນເຄີຍຫຍັງນີ້ບໍ່? ໄປກໍນະ ເວລາແບບບາງທີກໍຢ້ານແຫຼະເຈົ້າຕົວໜຶ່ງ ເຈົ້າ ລາວວ່າມັນລັ່ນຫັ້ນແຫຼະ. ລັ່ນບໍ່? ໂອ້ ອັນຕະລາຍເດ້ນີ້ເນາະ ພາກຳລັງນອນຢູ່ ມັນລົ້ມລົງໄປນີ້ ປ້າດ ບໍ່ຮູ້ຫຍັງເດ້. ເອີ ພາກັນນອນຄັກຫຼາຍເດີ. ຄັນວ່າເຮົາມ້າງອອກໄປນີ້ກໍ ໂອ້ ມັນບໍ່ໄດ້ໄດ໋ເນາະ ສັງກະສີກໍໄປເບິດແລ້ວເນາະ. ແມ່ນ ຄັນມ້າງກໍມ້າງເບິດເຮືອນນີ້ແຫຼະ. ມ້າງເບິດແລ້ວກໍ ຖ້າວ່າເອົາຊຸດເກົ່າຕໍ່ເຕີມນີ້ກໍຊົງຊິບໍ່ໄດ້ດອກເນາະ. ບໍ່ໄດ້ ເພາະວ່າມັນດົນແລ້ວເດ້. ໄມ້ກໍມັນຢາກແນວໃດ ມັນຢາກແບບມັນເກົ່າ ເບິດ ມັນເກົ່າເບິດເດ້ເນາະ. ແມ່ນ. ເອົາ ໄດ້ ມື້ນີ້ມາແຈ້ງກ່ອນ ມື້ນີ້ເດີ ມາແຈ້ງກ່ອນແລ້ວ ມາແຈ້ງກ່ອນວ່າມີຜູ້ໃຫຍ່ເພິ່ນຊິເຮັດເຮືອນໃຫ້ ແຕ່ວ່າເຮັດໄປຕາມຂັ້ນຕອນນະ ບອກລາວກ່ອນເດີ. ໂດຍ. ບອກລາວນີ້ລະ ເພາະວ່າມັນກະບໍ່ແມ່ນວ່າແລ້ວໄວດອກ ເພິ່ນກະເຮັດໄປຕາມງົບເພິ່ນຫັ້ນນະ. ແມ່ນ. ແຕ່ວ່າອ້າຍກະຊິວົນວຽນມາຢູ່ແຫຼະແຕ່ລະມື້ນະ ເພາະວ່າອ້າຍເຮັດວຽກຢູ່ນີ້ບັດນີ້. ງານໃດກໍໜູປະແຈ້ງຊ່ອງ ໜູຕະຍົວຕະອັນເນຍ. ແຕ່ວ່າພະຍາຍາມແບບໃຫ້ທາງນ້ອງເພິ່ນຢູ່ເຮືອນເນາະ ຊ່ວງນີ້ກະ. ໂດຍ. ເພາະບາງເທື່ອຊຸມອ້າຍມາແລ້ວ ທີມງານອ້າຍເຂົ້າມາແລ້ວ ຢ້ານບໍ່ພົບພໍ້ນ້ອງເພິ່ນນະ ຍັງບໍ່ມີ ຍັງບໍ່ໄດ້ຖ່າຍຫັ້ນນະ. ໂດຍ. ໃຫ້ຢູ່ເຮືອນປັດກວາດເຮືອນຊານລານແປ້ນຢູ່ນີ້ແຫຼະ ແຖວນີ້ກ່ອນຫັ້ນແຫຼະເນາະ. ຊ່ວງໃດອັນດົງໄວຈະເວົ້າຈຸແລະນີ້ ອັນດົງຊາດົງເນຍນີ້ມັນໄປ. ອັນນັ້ນກະ ອັນ ທາງອັນອ້າຍລາວໄປໃສຊະມື້ນີ້? ຈຸແລະອ້າຍນີ້ປະ ມັກກະກ່ອນແມ່ ກ່ອນກໍ ພີ້ ຈະເອົາຈູແຕ່ຈອນພວກຕະໄຄ. ອັນນັ້ນແຫຼະ ລາວວ່າເມືອແຕ່ອັນນັ້ນຮັບຈ້າງຄືກັນ ແລ້ວກໍໄປຫຼິ້ນ. ເມື່ອຍນະເນາະ ຄັນຊິວ່າໄປຫາຍ່າງຫຼິ້ນແດ່ເນາະ. ແມ່ນ ມື້ນີ້ຍັງໄຄວ່າເມືອແຕ່ເວັນ ເພາະວ່າມັນເບິດໄວເດ້. ອໍ ໂດຍ ໂດຍ ອັນ ດຽວອ້າຍຊິຖາມທາງນ້ອງ ຊື່ຫຍັງເກາະ ລືມ ແນັດ ຊື່ແນັດນະເນາະ. ທາງນ້ອງແນັດນີ້ ທາງອັນຄອບຄົວເຂົາເຈົ້າແບບ ທີ່ຜ່ານມາເຈົ້າເຫັນນີ້ເປັນຈັ່ງໃດ ຄອບຄົວເຂົາເຈົ້າ ເລົ່າໃຫ້ອ້າຍຟັງແດ່ ເລື່ອງລາວຫັ້ນນະ. ເລື່ອງລາວບໍ? ໂອ້ ກໍຄືວ່າຫັ້ນແຫຼະ ແບບບໍ່ໄດ້ມີຫຍັງເລີຍ ແບບເຮັດສວນກໍມັນບໍ່ງາມ ອີກຢ່າງກໍບໍ່ມີດິນແດ່ ແລ້ວກໍ ໂອ້ ເຂົ້ານີ້ກໍແບບບໍ່ໄດ້ເຮັດໄຮ່ເນາະ ແບບດິນບໍ່ງາມເດ້ ເຮັດແຕ່ສວນມັນນີ້ແຫຼະ ເວລາແບບກົນມັນກໍຊື້ເຂົ້າເບິດ ແຕ່ວ່າມັນກໍບໍ່ພໍ ເພາະວ່າມັນກໍບໍ່ງາມຫັ້ນນະ ມັນຕົ້ນກໍ ລາຄາກໍຕົກ ບາງປີກໍຕົກເນາະ ບາງປີກໍຂຶ້ນ ແຕ່ວ່າມັນຕົ້ນກໍບໍ່ໄດ້ງາມຫັ້ນນະ ມັນກໍເລີຍແບບໄດ້ແຕ່ 2-3 ລ້ານ ແລ້ວກໍເບິດຊື້ເຂົ້າຫັ້ນແຫຼະ. ອໍ ຊື້ເຂົ້າກິນ. ໂດຍ ໂດຍ ບັດນີ້ທາງເລື່ອງຄວາມຂະຫຍັນນີ້ ທາງແຕ່ລະຄົນນີ້ ຂະຫຍັນເບິດຊຸຄົນຢູ່ບໍ່? ຂະຫຍັນ ຜູ້ເປັນແມ່ນີ້ ໂອ້ ບໍ່ໄດ້ຢູ່ເຮືອນຢູ່ຊານເດ້ ແບບເບິດເຂົ້າເນາະ ແບບອີ່ຫຍັງທີ່ວ່າເຂົາເຮັດງານ ຫຼືວ່າງານຫຍັງກໍໄປເບິດ ຜູ້ເປັນແມ່ນີ້ຫັ້ນນະ. ລູກກໍຄືກັນຫັ້ນແຫຼະ ແຕ່ວ່າບາງຄົນກໍຍັງເດັກນ້ອຍ ກໍຍັງແບບບໍ່ຮູ້ຄວາມປານໃດຫັ້ນນະ ແຕ່ວ່າເລື່ອງຂະຫຍັນຫັ້ນຂະຫຍັນເບິດ. ໄຄຢູ່ ແຕ່ວ່າເຮົາມີຄວາມຂະຫຍັນເນາະ. ແມ່ນ ແຕ່ວ່າຂີ້ຄ້ານນີ້ຕິເນາະ ມັນຊິໜັກເລີຍ. ຂະຫຍັນ ຄັນບໍ່ຂະຫຍັນຫັ້ນຄືຊິແບບອົດເຂົ້າຕະຫຼອດແຫຼະ ອັນນີ້ກໍຂະຫຍັນ ແຕ່ວ່າກໍຍັງອົດຢູ່ເຂົ້າຫັ້ນນະ ແບບຊື້ເຂົ້າເປັນໂລນະ ແບບເຮັດງານເຂົ້າມື້ລະແສນເດ້ ມັນກໍຊິຊື້ເປັນກະສອບມັນກໍບໍ່ໄດ້ເນາະ ກະສອບໜຶ່ງກໍ ແມ່ນ 7-8 ແສນ. ໂອ້ ນະ ແພງຢູ່ໃດ໋ເນາະ. ແມ່ນ ຊື້ເປັນໂລເອົາ ໂລ 2 ໂລນີ້ແຫຼະ ແລ້ວກໍງານຫຍັງທີ່ວ່າເຂົາໃຫ້ເຮັດກໍໄປ ໄດ້ຮັບຈ້າງເບິດຫັ້ນນະ. ບໍ່ມີ ແບບນີ້ທາງອັນອ້າຍ ແລ້ວກໍທາງອັນຜູ້ນີ້ກໍທຸກຄົນກໍຂະຫຍັນຄືກັນເບິດບໍ່ລະ? ແມ່ນ ຂະຫຍັນ. ຜູ້ເປັນອ້າຍຫັ້ນກໍຈີນອັນນັ້ນເນາະ ໃຫ້ຕັດໄມ້ວິດ ໄມ້ວິດກໍໄປຕັດໄມ້ວິດ ບາງມັນກໍຫຼຸບບໍ່ ຫຼຸບເຂົາເຮັດເຮັກຕາເທົ່າໃດກໍ ເຮັກໄທ ເຮັກຕາອັນແຊະຈະວ່າລອຍເນຍ ຕາຕະກໍແກ 500,000 ບໍ່ 600,000. 600,000. 600,000 ເຮັກຕາ 600,000 ແຕ່ວ່າກິນແບບກິນເອງ ແບບກິນ ຫາກິນເອງຫັ້ນນະ. ແນວຢູ່ແນວກິນເຮົາຫາກິນເອງວ່າຊີ້ເນາະ. ແມ່ນ. ແຕ່ວ່າແບບຮັບເໝົາເນາະ ຄັນຊິ ເວົ້າ ແມ່ນ ແມ່ນ ຮັບເໝົາ ມັນກໍຫຼຸບນະ. ເອົາ ດຽວຂໍແຈ້ງທາງພີ່ນ້ອງນຳອີກອົງໜຶ່ງ ຄືທາງອັນຜູ້ເປັນຜົວລາວນີ້ເສຍແລ້ວເດ້ເນາະ. ແມ່ນ ເສຍໄດ້ 2 ປີແລ້ວ. 2 ປີທີ່ແລ້ວເນາະ. ແມ່ນ ຕອນນີ້ກະທາງເອື້ອຍລາວນີ້ຢູ່ນຳກັນນີ້ກັບລູກນັ້ນ ຫົກບໍ່? ຈັກຄົນເກາະ? ເຈັດ ເຈັດ. ລູກເຈັດຄົນບໍ່? ບໍ່ ບໍ່ແມ່ນ ລູກຫົກ ແລ້ວກະແມ່ອີກເຈັດ. ລວມທັງເບິດທັງມວນນັ້ນເຈັດ ເຈັດຄົນເນາະ. ອັນຊື່ແນວໃດເກາະເອື້ອຍເຈົ້ານະ? ເຮົາລືມຖາມ. ນະ ລະໄມແມ່ຕັ້ງອັນ ດວງ. ຊື່ດວງ. ອໍ ດວງນີ້ມັນເປັນພາສາລາວເດ້. ແມ່ນ ຊື່ດວງນີ້ ເອີ້ນງ່າຍຢູ່ຊະເນາະ ເອື້ອຍດວງເນາະ ຄັນຊິເວົ້າກະ. ແມ່ນ ແມ່ນ. ແຕ່ວ່າລາວກະວ່າເຮັດວຽກໜັກກະໜ້າຕາກະຄົງຊິຄືບໍ່ໄດ້ແກ່ພໍປານໃດເນາະ. ຈັກປີແລ້ວອາຍຸລາວນີ້? ຈັກໝໍປະມານແມ່ນ ຈຳໄດ້ບໍ່? ໂອ້ຍ 70. ບໍ່ນະ ເຮົາ ໂອ້ຍ ຂ້ອຍປະມານໄດ້ປະມານ 40 ຫຼືວ່າ 42 ນີ້ແຫຼະ ຂ້ອຍປະມານໄດ້ ປະມານຫຼັກສີ່ນີ້ແຫຼະເນາະ ອ້າຍເບິ່ງນີ້ ປະມານ 40 ປາຍໜ້ອຍໆ. ແມ່ນ ບາງທີກໍ ລູກຊາຍຄົນກົກນີ້ອາຍຸເທົ່າໃດສາ? ລູກຊາຍ ອ້າຍລາວກໍຢູ່ນີ້ແຫຼະ. ປະມານຈັກປີລູກລາວ? ອ້າຍມັນປະມານເຈັດ ບໍ່ 15. ຕະກາ ພໍ່ເບືອບເນຍນະ ເບິດ 15 ນະ. ພໍ່ເບືອບເນຍ ຕະລັງເດ້. ລາວວ່າບໍ່ຮູ້ດອກ ລາວບໍ່ຮູ້ດອກ ລາວບໍ່ໄດ້ຮຽນອີກຫຍັງກໍ ໂອ້ຍ ແຕ່ກີ້ແຕ່ກ່ອນເຂົາບໍ່ສູ່ຈົດອາຍຸຫັ້ນນະ ເຂົາບໍ່ໄດ້ມີໃບອີ່ຫຍັງຈົດອາຍຸໄວ້. ຄັນຊິເວົ້າກໍແມ່ນຢູ່ ເຂົ້າໃຈຢູ່ເນາະ. ແມ່ນ. ອັນລາວບໍ່ໄດ້ມີຂຶ້ນສຳມະໂນຄົວບໍ່ໂຕນີ້? ນີ້ເບິ່ງແຕ່ເບິ່ງສຳມະໂນຄົວຈອນໄດ້ແມ່ນ. ມີລາວວ່າ ສຳມະໂນຄົວມີຢູ່ເນາະ. ແມ່ນ. ໂອ້ ໃຄຢູ່ຊະເນາະ. ແມ່ນລອງອັນຖາມນີ້ກໍເພື່ອເວລາມີຈຳເປັນແລ້ວເຮົາສຳມະໂນຄົວໄປຢືນຢັນເດ້. ແມ່ນ. ມີຢູ່. ໂອເຄຊະເນາະ. ຖືວ່າບໍ່ແມ່ນຄົນເຖື່ອນເດ້ນີ້ເນາະ. ໂອ້ ຄັນຊິເວົ້າກໍບໍ່ແມ່ນຄົນຕ່າງດ້າວ ແລະ ຄົນຖືກຕ້ອງຕາມກົດໝາຍ. ມີອັນນ່າ ໃບສຳມະໂນຄົວຢູ່. ຕາມເຈົ້າຢູ່ບ້ານໃກ້ເຮືອນຄຽງກໍຖືວ່າຄອບຄົວນີ້ເບິດໃນໝູ່ບ້ານນີ້ລາວຮັບໄດ້ລະ. ແມ່ນ. ແບບວ່າໃນບ້ານເຈົ້ານີ້ນະ ແຕ່ລະຄອບຄົວນີ້ ສຳລັບຄອບຄົວນີ້ເນຍ ຢູ່ໃນລະດັບປະມານໃດ? ໂອ້ຍ ອັນດັບໜຶ່ງເລີຍ. ການກິນການຢູ່ ແມ່ນ ການຄອບຄົວນີ້ບໍ່? ອັນດັບໜຶ່ງເລີຍ ແມ່ນ. ອັນດັບໜຶ່ງເລີຍ ເພາະວ່າຕອນຜົວລາວຍັງຢູ່ກໍຍັງໄຄໆຢູ່ເນາະ ແບບມີສອງຄົນຊ້ຳ ແບບເຮັດຊ່ວຍກັນ. ອັນນີ້ບັດຜົວ ແບບຜົວລາວເສຍໄປຫັ້ນນະ ລູກກໍເຮັດ ບໍ່ແມ່ນວ່າບໍ່ເຮັດ ເຮັດເບິດທຸກຄົນ ແຕ່ວ່າມັນບໍ່ມີວຽກງານເດ້ ມັນກະອີງຕາມເຮົາໄປເຮັດງານຮັບຈ້າງເຂົາຫັ້ນນະ. ບາງມື້ກໍມີງານ ບາງມື້ກໍບໍ່ມີງານ ແລະ ດິນກໍບໍ່ມີຫັ້ນນະ ເບິດຂາຍແບບປົວຜົວລາວແດ່ຫັ້ນນະ ມັນກໍເບິດ. ອໍ ດິນແບບວ່າທຳມາຫາກິນ. ແບ່ງຂາຍ. ແມ່ນ ແບ່ງຂາຍປົວລາວ ແບ່ງຂາຍປົວສຸຂະພາບເນາະ. ໂອ້ຍ ເອົາ ດີໃຈນຳເດີຫຼ້າເດີ. ໂດຍ. ຖືວ່າເຈົ້າຈຳໄດ້ບໍ່ ຊຸມນ້າບ່າວເຂົ້າມານີ້ໄດ້ຄົບຮອບແລ້ວບໍ່? ຄົບຮອບປີແລ້ວບໍ່? ຄິດວ່າຮອດບໍ່ປີ? ເຈາະຊື່ເຂົາມາເລີຍ ເລີຍໝູນແດ່. ໄດ້ປີເນາະ. ຄົນແລກໄດ້ເຂົ້າມານີ້ຈຳໄດ້ບໍ່? ໄດ້ເລີຍ ໄດ້ເລີຍ ຍ້ອນໄມ້ກວຍ ຄົນແລກເຂົ້າມາເດ້ນີ້ ຕ້ອງໄລ່ເບິ່ງເດ້ພີ່ນ້ອງວ່າທີມງານນີ້ແມ່ນຊິແມ່ນໃຜ. ເຈົ້າເຄີຍເບິ່ງຢູ່ບໍ່ລະ? ບໍ່ເຄີຍ. ເຮົາບໍ່ຈື່ແບບຫຼາຍຄັນບໍ່? ເຂົາ ແມ່ນ ເພາະວ່າທີມງານອ້າຍຫຼາຍຄົນເດ້ ຊິມີບໍ່ຈັນ ບໍ່ບຸນ ແລ້ວກະໃຜອີກແຫຼະພີ່ນ້ອງ ເອົາລຸງເຮີມເນາະ ແລ້ວກະໃຜອີກແຫຼະພີ່ນ້ອງ. ແຕ່ວ່າເບິ່ງກ່ອນ ຕົວຈິງກ່ອນ ແລ້ວເຮົາກໍໄດ້ຕາມນ້ອງໆມາໄດ້ເລີຍ. ແຕ່ວ່າທີ່ຜ່ານມາກໍມີແຕ່ພໍໄດ້ຊ່ວຍເຫຼືອເບື້ອງຕົ້ນແນວຢູ່ແນວກິນ. ແມ່ນ. ເປັນເຂົ້ານ້ຳຊ້ຳປາເນາະ. ເອົາ ຖ້າໄດ້ເຮືອນແລ້ວກໍໝັ້ນຄົງ ແລ້ວກໍຖືວ່າເປັນຖານທີ່ແຂງແກ່ງ ແລະ ໄຄບາດນີ້ເນາະ. ຫາຢູ່ຫາກິນກັນ ແມ່ນ ກໍບໍ່ຄ່ອຍເປັນຫ່ວງຕົວນີ້ແດ່. ອັນນີ້ເປັນຫ່ວງແບບຢ້ານມັນລົ້ມເນາະ ຝົນຟ້າມາກະ ໂອ້ຍ ນອນກະເຈົ້າ ບໍ່ຫຼັບເດ້. ແມ່ນນັ້ນແຫຼະ. ນ້ອງອັນລາລານີ້ມີນ້ອງສຸດເດ້ນີ້ ອັນນ້ອຍທີ່ສຸດນີ້ຈັກປີເກາະ? ໂອ້ ໄດ້ລະປະມານ 8 ປີນີ້ແຫຼະ. ອັນຜູ້ນ້ອຍກວ່າໝູ່ຫັ້ນບໍ່? ອາກີມອນ ມອນໂຕກອາກີ. ຜູ້ຊາຍບໍ່? ຜູ້ຊາຍບໍ່? ຜູ້ຍິງ. ຜູ້ຍິງ. ກັນລາວ ບອນເຈີຕະປາດ ຕະປາດຊ້ຳບໍ່? ລາວວ່າໄດ້ 6 ປີ. ຜູ້ຍິງບໍ່? ຄົນທີ່ວ່າລາວຢ້ານອ້າຍຫັ້ນຕອນນັ້ນບໍ່? ແມ່ນຜູ້ນັ້ນບໍ່? ຜູ້ນັ້ນຫັ້ນບໍ່ ຜູ້ນັ້ນຫັ້ນ ອັນນັ້ນອີກໄກ ອັນນັ້ນອີກໄກດາລາອີກ ແຕ່ວ່າ ອໍ ຜູ້ອັນນັ້ນຜູ້ລາຫັ້ນຍັງມີອີກຜູ້ໜຶ່ງ. ຍັງມີອີກຢູ່. ແມ່ນ ເພາະວ່າຜູ້ຍິງສາມເດ້ ຜູ້ຊາຍສາມ. ແຕ່ວ່າຍັງ 6 ປີກໍຍັງນ້ອຍຢູ່ເນາະ. ແມ່ນ. ຄັນຊິເວົ້າກໍຍັງຫາຢູ່ຫາກິນບໍ່ໄດ້ດອກເນາະ. ແມ່ນ ຍັງບໍ່ຈັກຫຍັງເລີຍ. ຍັງບໍ່ເປັນ ແຕ່ວ່າດາລາ ແລ້ວກະນ້ອງລາວອີກຄົນຫັ້ນໄດ້ອີກແລ້ວ ແບບໄປຫາໄມ້ແຄນອີຫຍັງຫັ້ນໄດ້ເບິດເລີຍ. ຄັນຊິເວົ້າກໍຄອບຄົວນີ້ມີແຕ່ຄົນຂະຫຍັນນີ້ເນາະ. ແມ່ນ ຫາຢູ່ຫາກິນ ຂະຫຍັນ ໄປຫາໄມ້ແຄນ ໄປຫາເຫັດອີຫຍັງ ເຂົາເອົາມາຂາຍ ແລ້ວເຂົາກໍຊື້ເຂົ້າກິນຫັ້ນແຫຼະ. ຊື້ເຂົ້າປາກິນ. ແຕ່ວ່າເວົ້າເຖິງໜັກສຸດນີ້ຄືເອົາເລື່ອງເຂົ້າເນາະ ເອົາແນວເຂົ້າຊິເປັນຫຼັກເນາະ. ຜູ້ນີ້ກໍຂະຫຍັນແຮງນີ້ ທາງຜູ້ນີ້ກໍ ທາງນ້ອງດາລານີ້. ມື້ນີ້ໄປເຮັດຫຍັງແດ່ລູກ? ເຮັດວຽກຫຍັງແດ່? ຫາຟືນ. ຫາຟືນອີກແລ້ວ. ໂດຍ. ເຈົ້າເວົ້ານຳລາວວ່າ ວານນີ້ໄປຫາຟືນແດ່ເນາະ. ໂດຍ. ໂດຍ ເດັກມັນຈວກອັນນັ້ນ. ຫາຟືນແລ້ວກໍໄປຕັກນ້ຳແລ້ວບັດນີ້ເນາະ. ໂດຍ. ໂອ້ໂທ້ ເຫັນຕັກນ້ຳນີ້ກໍມື້ລະຈັກລອບເກາະ ເຈົ້າຕັກແຕ່ເກົ່າ? ສາມ. ມື້ລະສາມລອບ ສອງມື້ກໍຫົກເນາະ ໄລ່ບວກໄປເລີຍແຕ່ລະມື້ນີ້. ແມ່ນ. ນະ ຖືວ່າໃນບ້ານນີ້ ທັງຄອບຄົວນີ້ ຖືວ່າລຳດັບຕົ້ນໆ ໜຶ່ງເລີຍເນາະ ຕາມທີ່ເຈົ້າເຫັນ. ອັນດັບໜຶ່ງເລີຍ ເພາະວ່າ ໂອ້ຍ ຍາກແຮງ ທຸກຍາກແຮງຫັ້ນນະ. ເຂົາກໍທຸກຍາກຄືກັນ ແຕ່ວ່າແບບບໍ່ໄດ້ອົດເຂົ້າ ບໍ່ໄດ້ອົດນ້ຳຫັ້ນນະ. ກໍບໍ່ເຖິງກັບມັນປະມານນີ້ເນາະ ຄັນຊິເວົ້າກັນ. ເບິ່ງຊິໄດ້ນີ້ເນາະ ປຶ້ງປີ້ງຢູ່ເນາະ. ເຮືອນກະໂອ້ ດີດອກອັນນີ້. ໄດ້ຫຍັງສະພາກັນກິນເຂົ້າກິນນ້ຳ? ກັນໂດດເວງຈ້າ. ຜັກກາດ. ຜັກກາດ. ໂອ້ ຕົ້ມຜັກກາດເນາະ ລວກກິນກັບແຈ່ວເນາະ. ມີອັບ ມີຕະເກາະ ລວກຈ້ຳແຈ່ວ. ແລ້ວໜຶ້ງເຂົ້າອີກໜຶ້ງຢູ່ນີ້ເນາະ. ບັດນີ້ໄດ້ເຮືອນໃໝ່ລະ ບໍ່ໜຶ້ງເດ້ ເທິງເຮືອນບັດນີ້ເດີ. ປ້າ ຢູ່ເບິດໂດຍຕະໄມນີ້ ໂຕຍແຕ່ຈ້າໂຕ ໄດ້ດົກໃນຈ້າໂຕປະຕາຍ ແອນຕາລະຕາ ທາງລ່າງພຸ້ນແຫຼະບາດນີ້ເນາະ. ເຮືອນກໍໄວ້ໝ່ອງນອນໃຫ້ມັນຈັ່ງນອນສະບາຍ. ແມ່ນ. ອັນນີ້ຈຸເທິງນີ້ບັດເຈົ້າຂອງມານອນຢູ່ນີ້ ນອນເຜົາຄວັນເຈົ້າຂອງ. ແມ່ນ ອີກຢ່າງກໍ ບໍ່ຈັກຊິອັນນັ້ນ ໄຟລາມມື້ໃດກໍບໍ່ຮູ້ເນາະ. ນອນຢູ່ດີໆ ໄຟໄໝ້ນີ້ ແມ່ນ ຊວຍອີກເດ້ນີ້. ມີແຕ່ລະວັງຫັ້ນແຫຼະເນາະ. ອັນນີ້ກໍແມ່ນແຫຼະ ນີ້ຕ້ອງເບິ່ງນຳເດ້ ໂຕນີ້ກໍເນາະ. ເບິ່ງເລີຍ. ໄງຊິໄປເລືອກເອົາກາດຕະບາຢາ ກີອັນໄປຂາດເບິດດົງຕະໄມ ຈຸຍຕາຈາໜຶ່ງ ດີດົກໜຶ່ງ ຄັນກີຕາຈາຕົກແຕະ ຕະດົງຄວກແກັດໆ ຈະຕາຈາຕົກແຕະ. ຕາຈາຕົກດົກນີ້ກໍກາດນຳແຕ່. ນີ້ແຫຼະ ບາດນີ້ເນາະ ມີແຕ່ວ່າມື້ນີ້ມາແຈ້ງ ແລ້ວກະຂັ້ນຕອນຕໍ່ໄປ ດຽວອ້າຍຊິເອົາຊ່າງມາຄຳນວນເບິ່ງກ່ອນເນາະ. ໂດຍ ເອົາໄປບໍ່ແຈ້ງເສີມເລີຍ ມັດອຳຍິງ ນ້ອງຍິງຊ່າງໄປຍິງ. ອັນນ່າ ທາງນ້ອງເພິ່ນບໍ່ໄດ້ມີໂທລະສັບບໍ່? ບໍ່ ບໍ່ໄດ້ມີ. ອັນເຈົ້າລະສາມີຢູ່ບໍ່? ຂ້ອຍບໍ່ມີ. ດຽວຊິເອົາເບີໂທໄວ້ເດີ ບາງເທື່ອອ້າຍເຂົ້າມາ ດຽວອ້າຍຊິໄດ້ໂທຖາມເບິ່ງກ່ອນ ນັ້ນ ຖ້າວ່າໃຫ້ເພິ່ນຢູ່ກ່ອນນະ ໂດຍ ຊິແຈ້ງບອກລ່ວງໜ້າ. ບາງເທື່ອເຂົ້າມາບັດບໍ່ຢູ່ບັດ ແມ່ນ ມັນຊິເສຍຖ້ຽວແລ້ວເນາະ. ແມ່ນ. ບາງເທື່ອອາດຊິໄດ້ເບິ່ງກ່ອນ. ອັນອີເບີໄປເລີຍ ຍາຕະເບິດອັດດົກ ອັນທົ່ວເລີຍ. ເພາະວ່າມັນມີວຽກ ເຮົາຕ້ອງເບິ່ງນຳກັນຕະຫຼອດຫັ້ນແຫຼະບາດນີ້. ແມ່ນ. ດຽວຊິເບິ່ງກ່ອນບາດນີ້ພີ່ນ້ອງ ດຽວຊິພູດຄຸຍກັບທາງຊ່າງເພິ່ນກ່ອນ. ເຮືອນກັນກໍຊິຢູ່ໃນລາວໆ 4 ຄູນ 5 ປະມານນີ້ແຫຼະເນາະ ເຮັດຢູ່ແບບກະທັດຮັດ. ແຕ່ວ່າກໍດີກວ່ານີ້ ໃຄດີກວ່ານີ້ແດ່. ແມ່ນ ໂອ້ ບຸນຫົວເລີຍ ໄດ້ຊ່ຳນັ້ນກໍບຸນຫົວແລ້ວ ເພາະວ່າຄືແບບເບິ່ງຕາມທີ່ແບບຢູ່ບ້ານດຽວກັນເນາະ ລາວຄືຊິບໍ່ແບບບໍ່ໄດ້ມີເຮືອນແລ້ວ ແບບ ບິດແຕ່ເຮືອນນີ້ ແລ້ວກໍ ຈັ່ງຊິບໍ່ ຄັນວ່າເຮືອນຫຼັງນີ້ລົ້ມນະ ບໍ່ຮູ້ວ່າຊິຢູ່ໃສນີ້ເນາະ. ແມ່ນ ຄັນ ຊິເວົ້າກະ ໂອ້ ຫັ້ນແຫຼະ ອ້າຍກໍມີແຕ່ວ່າເຂົ້າມາກໍມີແຕ່ຊິອາໄສທາງນ້ອງ ແລະ ຕາງໜ້າແລ້ວລະເດີ. ໂດຍ ໂດຍ. ບາງເທື່ອທີມງານເຂົ້າມາກໍມີແຕ່ຊິອາໄສເຈົ້າຫັ້ນລະເນາະ ເປັນບ້ານໃກ້ເຮືອນຄຽງ ຖາມພໍປຶກສາ ຄຸຍກັບນ້ອງເພິ່ນນີ້ແຫຼະເນາະ ມາເປັນລ່າມໃຫ້. ເພາະວ່າກໍຄືນີ້ແຫຼະພີ່ນ້ອງ ເພິ່ນເວົ້າລາວກໍບໍ່ຄ່ອຍໄດ້ແດ່ ຄືນ້ອງດາລາກໍບາງຄຳກໍບໍ່ຮູ້ ບາງຄຳກໍອີ່ຫຍັງ ແບບ ລາວແບບຄົນແບບບໍ່ມັກປາກເດ້ຜູ້ນີ້ ຄົນບໍ່ມັກເວົ້າເນາະ. ລາວຢູ່ແບບເຊີຍໆຢູ່ ບໍ່ໄດ້ຜິດກັບໝູ່ເລີຍເດ້. ນິໄສດີແຮງ ລາວນອນເຮືອນຂ້ອຍເດ້ ເພາະວ່າແບບເຮືອນລາວກໍເຕັມເນາະ ລາວກໍມານອນນຳເຮືອນແບບສູ່ຂ້ອຍຕະຫຼອດຫັ້ນນະ. ໂອ້ ຄົນງຽບເນາະ ຄັນຊິເວົ້າກໍເນາະ ຄົນແບບ ໂອ້ ສະບາຍເນາະ. ເຮົາເວົ້າຫຍັງກໍມີແຕ່ຫົວ ແລ້ວກໍຍິ້ມຫັ້ນນະ ແບບບໍ່ໄດ້ແບບ ບໍ່ມີເລື່ອງຜິດກັບໝູ່ເລີຍຫັ້ນນະ ໝູ່ຊິເວົ້າຫຍັງກໍແລ້ວ. ຄົນແບບບໍ່ມີພິດມີໄພເນາະ ເພິ່ນຮ້ອງນະ. ແມ່ນ. ລາວມີແບບເຮັດວຽກເຮັດງານຢ່າງດຽວ. ແມ່ນ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກັນນີ້ແຫຼະ ມາປີທີ່ແລ້ວກໍຍັງຜູ້ນ້ອຍຢູ່ ຍັງຜູ້ຈ່ອຍໆຢູ່ເນາະ. ອັນນີ້ໃຄແນ່ ລາວກໍເລີ່ມເປັນສາວຜູ້ໃຫຍ່ຂຶ້ນແນ່ ແຕ່ວ່າກໍໜັກກໍຄືທາງເຮືອນຫັ້ນແຫຼະເນາະ ເຮືອນຊານລ້ານແປດ ເອີຍເນາະ. ເອົາ ບາດນີ້ກໍມີແຕ່ວ່າ ນີ້ໃດເນາະ ອ້າຍກໍບໍ່ໄດ້ຊື້ຫຍັງມາຝາກຊ້ຳ ມີຢູ່ຂະໜົມ ແຕ່ວ່າຢູ່ລົດພຸ້ນ ດຽວລາລາຈັ່ງຍ່າງໄປເອົາເດີລູກເດີ. ໂດຍ. ເອົາໄປແບ່ງກັນ. ອັນນ້ອງແນັດ ມີແຕ່ວ່າບອກໃຫ້ເຈົ້ານັ່ງໃກ້ໆກັນ ແລ້ວອັນພະນົມມື ແລ້ວປາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ ໂດຍ ທີ່ອ້າຍມາແຈ້ງຂ່າວດີໃຫ້ກ່ອນຫັ້ນນະ. ແລ້ວເອົາ ໂດຍ ບອກເພິ່ນນະ. ញ៉ាດເຈເຈເຈເນຍກູໂກ ຂອບໃຈ ອວຍພອນແນວ ຍັດແລປະໄລເລຍດັງ ເອົາຕະກູອັດມັນໂຕ ໄດ້ຢູ່ບໍ່? ຄັນບໍ່ໄດ້ກໍໃຫ້ອັນທາງນ້ອງອັນນັ້ນແນະນຳອີກເພີ່ມເຕີມກໍໄດ້ຫຼາຍເດີ. ຍາດຂອບໃຈ. ທາງອັນພໍ່ຄຳດີເດີ ພໍ່ຄຳດີຢູ່ຕ່າງປະເທດເນາະ. ເອົາໂກໂກຄາໄຕ. ເອົາ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ຕັ້ງເມື່ອຍດັງ ເພິ່ນຊິຊົດຊ່ອຍນີ້ແຫຼະພີ່ນ້ອງເອີຍ. ໄປຕະລັກ ຕະລັກ ລາວວ່າບໍ່ຮູ້ ລາວວ່າ ບໍ່ຮູ້ເນາະ. ເອົານີ້ໄປ. ໂດຍ ຂໍຂອບໃຈ ຂອບໃຈ ຂໍຂອບໃຈ ຂໍຂອບໃຈ ທ່ານຜູ້ໃຫຍ່ໃຈດີ ທ່ານຜູ້ໃຫຍ່ໃຈດີ ທ່ານ ພໍ່ຄຳດີ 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 ທີ່ມາຊ່ວຍ ທີ່ມາຊ່ວຍ ຊິເຮັດເຮືອນໃຫ້ພວກຂ້ອຍ ຊິເຮັດໃຫ້ເຮືອນພວກຂ້ອຍ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ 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 ເຈັບຢ່າໄດ້ໄຂ້ຢ່າມີ ເຈັບຢ່າໄຂ້ ເຈັບຢ່າໄດ້ໄຂ້ຢ່າມີ ເຈັບຢ່າໄຂ້ ໄຂ້ຢ່າມີ. ໄດ້ຢູ່ ເພາະວ່ານັ້ນຢູ່ ອັນນີ້ແຫຼະ ເພາະວ່ານ້ອງເພິ່ນຍັງບໍ່ທັນໄດ້ເຄີຍເວົ້າເດ້ເນາະ. ລາວແບບຫັດເວົ້າເລີຍແບບ ໂດຍເນາະ ມີແຕ່ວ່າກະຂອບອົກຂອບໃຈ ອວຍພອນອວຍໄຊໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ຈົນ ໃຫ້ລ່ຳລວຍໆ ທີ່ເພິ່ນຊິມາຊົດຊ່ອຍໃຫ້ແຫຼະ. ຖ້າຍົກຕົວຢ່າງກໍຄື ແຕ່ຄົນທີ່ເພິ່ນຊິມາຊ່ອຍນີ້ຄືເປັນພະໄດ້ບັດນີ້ເນາະ ເປັນພະ ຫຼືວ່າເປັນຜູ້ມີພະຄຸນ. ແມ່ນ. ຍົກຕົວຢ່າງຄືເປັນພໍ່ເປັນແມ່ເນາະ ເປັນພໍ່ເປັນແມ່ນີ້ ເພິ່ນຊິມາຊ່ອຍຊຸມເຈົ້າ. ໃຫ້ຍົກຕົວຢ່າງຄືວ່າ ໃຫ້ເວລາເຈົ້າກິນເຂົ້ານີ້ ເອີ ແມ່ເດີ ມາກິນເຂົ້າ ຊິປະມານນີ້ນະ ຍົກຕົວຢ່າງ ຄືເຈົ້າເອີ້ນແມ່ເຈົ້າກະກິນເຂົ້າກັບຫຍັງແມ່ແຫຼະ ແມ່ກໍແນະນຳແນວນັ້ນແນວນີ້ນະ ຄືເພິ່ນຊິມາຊ່ອຍ. ເປັນຜູ້ມີພະຄຸນແດ່ມາຊ່ອຍ. ໂດຍ ເອົາ ໄດ້ເນາະ ກໍມີແຕ່ວ່າມື້ນີ້ທາງບໍ່ຊຽງມາແຈ້ງກ່ອນເດີຫຼ້າເດີ. ດຽວເພີ່ມເຕີມຈັ່ງໃດ ດຽວອ້າຍຊິເອົາຊ່າງມາແລ້ວມາໄລ່ເບິ່ງຕ່າງໆເນາະ ຕາມຂັ້ນຕອນເນາະ. ເອົາ ຍິນດີນຳເດີ. ໂອ້ຍເນາະ ເອື້ອຍຫຼວງ ພີ່ນ້ອງເອີຍເນາະ. ກໍຢູ່ຊື່ພາສາລາວຢູ່ເນາະ. ອ່ະ ສະເນາະ ມີແຕ່ວ່າລາກ່ອນເດີເອື້ອຍເດີ. ດຽວຄັນວ່າເຮົາເຂົ້າມາ ດຽວເຮົາຊິໂທມາຫາທາງນ້ອງແນັດອີກເທື່ອໜຶ່ງເດີ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ອ່ະ ດຽວລາລາໄປເອົາຂະໜົມຢູ່ນຳລົດນຳອ້າຍເດີ ໄປແບ່ງກັນເດີ. ໄປ ເຮົາ ບາດນີ້ເນາະ ບາດນີ້ແຫຼະພີ່ນ້ອງເອີຍ ເບິ່ງຄືເຫັນນຳກັນຫັ້ນແຫຼະ ເຮືອນກໍເບິ່ງແດ່ ໄປເບິດແຫຼະເນາະ. ເອົາ ອັນນັ້ນແຫຼະພີ່ນ້ອງ. ໂອ້ ລະວັງເດີນີ້ເດີ ຫຼຸດເດ້ນີ້. ສະດຸດ ສະດວກ ສະດວກ ສະດວກ. ໂອ້ຍ ເຮັດຮ້ານເຕັ້ນລຳວົງນີ້ຫຼຸດແລ້ວແຫຼະນີ້. ບາດໜ້າອັດແລ້ວໂຕ. ອ່ະ ເບິ່ງມຸມອີກໜຶ່ງກ່ອນພີ່ນ້ອງເນາະ ແລະມັນເຊມັນລົ້ມເບິດເລີຍ. ໂອ້. ເປັນເຮືອນຢູ່ໂຊນນອກໝູ່ເນາະ. ອັນທີ່ດິນລາວຮອດໃສຊະ ອັນນ້ອງແນັດ? ແຖວນີ້ແບບຊິເຮັດເຮືອນຫັ້ນເຮັດໄດ້ ແຕ່ວ່າຂາຍບໍ່ໄດ້ ເຂົາແບບ ເຂົາໃຫ້ຢູ່ແບບ ບໍ່ ອັນເວົ້າຄວາມກວ້າງຫັ້ນໃດ ຖ້າວ່າປຸກຫັ້ນໃດ. ຄວາມກວ້າງບໍ່? ໂອ້ ແຖວນີ້ກໍດິນລະເບິດ. ແຖວນີ້ບໍ່? ແມ່ນ. ແຕ່ວ່າເຮົາມ້າງນີ້ກໍ ເຮົາກໍຊິໝ່ອງເກົ່ານີ້ກໍໄດ້ເນາະ. ແມ່ນ. ເຮົາເອົາອັນສະນີ້ຈັກໜ້ອຍເນາະ ຫຼືວ່າ ແມ່ນ ເອົາ ໝ່ອງນີ້ແຫຼະມັນງາມມັນພຽງ. ອໍ ຖ້າວ່າເອົາລົດມາປັບນີ້ກໍໄດ້ຢູ່ບໍ່? ໄດ້. ອັນນີ້ກໍຈັ່ງວ່າກັນເທື່ອໜຶ່ງຊະເນາະ. ແມ່ນ. ໄປໝົດແລ້ວພີ່ນ້ອງເອີຍ ນີ້ກະມີແຕ່ລະວັງໂຕນີ້ແຫຼະນີ້ ລາວຂຶ້ນນີ້ຫາບນ້ຳຫາບໃນນີ້ເນາະ. ແມ່ນ. ໄປຊະເນາະ ມີແຕ່ວ່າພຸ້ນລະ ຍ່າງເມືອເຮືອນທາງນ້ອງແນັດພຸ້ນລະ ດຽວໄປເອົາຂະໜົມ ຊື້ຂະໜົມມາສົມໜຶ່ງ ແລ້ວແບ່ງກັນເຈົ້າ. ໄປເນາະ ເນາະ ເອົາ ມີແຕ່ວ່າ ໃຊ້ນ້ອງແນັດ ເອົາ ນີ້ເລີ່ມແບ່ງກັນລະເດີ. ໂດຍ. ບໍ່ມີຫຍັງໃຫ້ ມີແຕ່ຂະໜົມນີ້ແຫຼະ. ໂດຍ ຂອບໃຈ. ມື້ໜ້າຜູ້ໃດແລ້ວຈັ່ງວ່າກັນໃໝ່ເນາະ. ແມ່ນ. ເອົາລູກ ໄດ້ ແບ່ງກັບເອື້ອຍເດີເນາະ. ເອົາ ຂອບໃຈທາງນ້ອງແນັດນຳເດີ. ໂດຍ ຂອບໃຈ. ແລ້ວດຽວຊິເອົາເບີໂທໄວ້ ແລ້ວກໍເຖິງເທື່ອເຂົ້າມາມື້ໜ້າ ມື້ໃດຊິໂທຖາມເຈົ້າອີກເທື່ອໜຶ່ງ. ໂດຍ. ດຽວໃຫ້ນັດທາງນ້ອງໆເພິ່ນຢູ່ເນາະ ດຽວໄປຢູ່ຫາຢູ່ຫາກິນ ໂດດມາໂດດບໍ່ພໍ້ ມັນຊິໄດ້ເສຍຖ້ຽວຫັ້ນນະ. ໂດຍໆ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ເອົາເນາະ ຂອບໃຈຄືກັນເດີ ສະບາຍດີ. ໂດຍ ໂດຍ ເອົາ ອັນນີ້ຜູ້ເປັນແມ່ ອັນນີ້ພີ່ນ້ອງເອີຍເນາະ. ແມ່ນ. ເອົາ ສະບາຍດີທາງປ້າລຸງກ່ອນລະ. ສະບາຍດີ ສະບາຍດີ. ເອົາເນາະ ເອົາ ດຽວເຂົ້າໄມນະ ລືມເລີຍ. ໂອເຄ ອ່ະ ໄປລະພີ່ນ້ອງເນາະ ກໍມາແຈ້ງ ຖືວ່າເປັນຂ່າວໃຫຍ່ແລ້ວພີ່ນ້ອງເນາະ ທາງຄອບຄົວຂອງທາງນ້ອງດາລາ. ເຮົາກໍມີແຕ່ວ່າເຮົາຕິດຕາມເບິ່ງນຳກັນເດີບັດນີ້ພີ່ນ້ອງເດີເນາະ ສຳລັບທາງເຂດຂອງທາງນ້ອງດາລາເນາະ. ແຕ່ວ່າເຮືອນນີ້ກໍຊິເຮັດຊົງແບບກະທັດຮັດເນາະ ແບບປະຢັດງົບເນາະ ແບບປະຢັດງົບ ກໍບໍ່ເຮັດແບບຄືທີ່ຜ່ານມາເນາະພີ່ນ້ອງ ເພາະວ່າທາງຜູ້ທີ່ເພິ່ນຊິຊ່ອຍເນາະ ຫຼືວ່າທາງຜູ້ໃຫຍ່ນີ້ເພິ່ນກໍກຳລັງເນາະ ເວົ້າເລື່ອງກຳລັງສັດທາເຮົານີ້ແຫຼະພີ່ນ້ອງເນາະ. ຫຼືວ່າຖ້າເພີ່ມເຕີມຈັ່ງໃດເນາະ ຖ້າພີ່ນ້ອງເຫັນດີນຳກໍສົມທົບຊ່ອຍກັນເນາະ ຖືວ່າເປັນເຄສອີກເຄສໜຶ່ງ ກໍຢາກໃຫ້ທາງພີ່ນ້ອງເຮົາເບິ່ງແຍງນຳກັນ ຊ່ອຍກັນເນາະພີ່ນ້ອງເນາະ ຊ່ອຍກັນຄົນລະເລັກຄົນລະນ້ອຍເນາະ. ເລື່ອງທີ່ດິນທີ່ທາງນີ້ກໍຖ້າເປັນໄປໄດ້ນີ້ ຢາກໃຫ້ລົດເພິ່ນມາປັບໃໝ່ຊະພີ່ນ້ອງເນາະ ປັບໃໝ່. ແຕ່ວ່າເຮົາເບິ່ງນຳກັນອີກເທື່ອໜຶ່ງກ່ອນ ຕົວນີ້ກໍເນາະ. ໄປເນາະ ບາດນີ້ກະຕາມຂັ້ນຕອນນະ ບາດນີ້ພີ່ນ້ອງເນາະ ຝາກໃຫ້ພີ່ນ້ອງຕິດຕາມຮັບຊົມ ແລ້ວກະເປັນກຳລັງໃຈເດີພີ່ນ້ອງເດີເນາະ. ດຽວລາພີ່ລານ້ອງໄປກ່ອນເນາະ ເດີນທາງໄປວຽກອີກກ່ອນ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ ຢູ່ທີ່ບ້ານອາລອນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບາຍບາຍເດີພີ່ນ້ອງເດີ.